ນີ້ແມ່ນຖົງຢາງອະນາໄມ. ຖົງຢາງອະນາໄມແມ່ນອີກວິທີໜຶ່ງຂອງການຄຸມກຳເນີດທີ່ສະດວກສະບາຍສຳລັບຜູ້ຊາຍ. ນອກຈາກນັ້ນຍັງປ້ອງກັນພະຍາດຕິດຕໍ່ທາງເພດສຳພັນໄດ້ອີກ. ຫາກໃຊ້ຖືກວິທີ ຈະມີປະສິດທິພາບສູງທີ່ປ້ອງກັນການຖືພາ ແລະ ພະຍາດຕິດຕໍ່ທາງເພດສຳພັນ. ມາເບິ່ງວິທີການໃສ່ຖົງຢາງອະນາໄມແບບຖືກຕ້ອງ. ນີ້ແມ່ນຖົງຢາງ. ໃຫ້ກວດເບິ່ງວ່າຖົງຢາງມີຕຳໜິບໍ່ ແລ້ວມາເບິ່ງວັນທີເດືອນປີໝົດອາຍຸ. ແລ້ວມາເບິ່ງວິທີການແກະຖົງຢາງເລີຍ. ພຽງແຄ່ທ່ານບີບຖົງຢາງອອກໄປຂ້າງໆ ແລ້ວຈີກຕາມລວງທີ່ເຂົາເຈົ້າກຳນົດໄວ້. ເອົາຖົງຢາງອອກມາ ແລ້ວກວດເບິ່ງວ່າມີຕຳໜິບໍ່. ວິທີໃສ່ ໃຫ້ບີບຫົວຖົງ ແລ້ວໃສ່ເລີຍ. ນີ້ຄືວິທີໃສ່ແບບຜິດໆ. ພຽງແຄ່ເຈົ້າປີ້ນເອົາກ້ອນຂອງຖົງຢາງອອກມາຂ້າງນອກ. ບີບຫົວເພື່ອບໍ່ໃຫ້ອາກາດເຂົ້າໄປຂ້າງໃນຂອງຖົງ ທີ່ສາມາດເຮັດໃຫ້ຖົງຢາງແຕກໄດ້. ເຮັດຄືເກົ່າ, ບີບຫົວຖົງຢາງ. ໃຫ້ແນ່ໃຈວ່າເຈົ້າໃສ່ຢ່າງຖືກຕ້ອງແລ້ວ. ພຽງສ່ຳນີ້ ເຈົ້າກໍສາມາດມີເພດສຳພັນແບບປອດໄພໄດ້. ຢ່າລືມກວດເບິ່ງວັນໝົດອາຍຸ, ເປີດຢ່າງລະມັດລະວັງ, ໝັ້ນໃຈວ່າເປີດຖືກທາງແລ້ວ, ບີບຫົວຖົງຢາງ, ໃສ່ຖົງຢາງ. ເມື່ອໃສ່ແລ້ວ, ດູດອອກໃຫ້ຖືກທາງ, ມັດໃຫ້ແໜ້ນ, ແລ້ວຖິ້ມໃຫ້ເປັນລະບຽບ.